ນຳພາໂດຍ ອາຈານ ປາບີ ສຸວັນນະວົງ. ນຳສະເໜີໂດຍ ນາງ ວັນນີ ພົມມົນຕີ. ຈຸດປະສົງ ເພື່ອພິສູດກ່ຽວກັບກະແສຂອງໄຟຟ້າແມ່ເຫຼັກ. ອຸປະກອນມີ ແມ່ເຫຼັກ, ສາຍໄຟ, ຖ່ານໄຟສາຍ, ຕະປູ, ສະກັອດ. ວິທີທົດລອງ ນຳເອົາສະກັອດມາຕິດສາຍໄຟເຂົ້າກັບຖ່ານໄຟສາຍ. ຈາກນັ້ນ ນຳເອົາຕະປູມາຕິດກັບແມ່ເຫຼັກ ແລ້ວມາຕິດໃສ່ກົ້ນຖ່ານ. ຈາກນັ້ນ ຈັບສາຍໄຟມາແປະໃສ່ກັບຕະປູ. ເຮົາຈະສັງເກດເຫັນວ່າ ຕະປູມີການໝູນ. ຫຼັກການ ເມື່ອກະແສໄຟຟ້າໄຫຼໃກ້ໆກັບແມ່ເຫຼັກ ຈະເຮັດໃຫ້ມີແຮງດູດ ຫຼື ຍູ້ກັນ. ເຮົາສາມາດນຳການທົດລອງນີ້ໄປປັບໃຊ້ໃນຊີວິດປະຈຳວັນ ໂດຍການສ້າງມໍເຕີແບບງ່າຍໆ. ການທົດລອງຈາກປຶ້ມແບບຮຽນຟີຊິກ ມ.6 ບົດທີ 10.